Hello everyone, welcome back to my channel ທອງແອແຊ YouTube. ສະບາຍດີທຸກຄົນ, ຍິນດີຕ້ອນຮັບກັບມາສູ່ຊ່ອງທອງແອແຊ YouTube. ສຳລັບວິດີໂອນີ້ຈະມາຮຽນຮູ້ກ່ຽວກັບການສ້າງປະໂຫຍກໂດຍໃຊ້ which ເປັນຄຳຖາມ, ເຊິ່ງໃນນັ້ນຈະມີສາມໂຄງສ້າງ ຫຼື ສາມຟອມເນາະ. ຫຼັກການໃຊ້ which ທີ່ເປັນຄຳຖາມ ແປວ່າ ອັນໃດ, ຄົນໃດ, ສິ່ງໃດ, ເຊິ່ງຈະໃຊ້ກັບຄົນກໍຈະເປັນຄົນໃດ, ໃຊ້ວັດຖຸສິ່ງຂອງກໍເປັນອັນໃດສິ່ງໃດເນາະ. ຂ້ອຍຈະມາຍົກຕົວຢ່າງສາມໂຄງສ້າງ ໂດຍເລີ່ມຈາກໂຄງສ້າງທີໜຶ່ງ. ໂຄງສ້າງທີໜຶ່ງ which ບວກກັບ noun ຫຼື ຄຳນາມບວກກັບ verb to do ບວກ subject ຫຼື ປະທານ ແລະກະ infinitive. ທຸກຄົນອາດຈະຮູ້ ຫຼືວ່າ which ບວກ noun ນາມທີ່ນັບໄດ້ ແລະ ນັບບໍ່ໄດ້ ໂດຍທີ່ບໍ່ແມ່ນເອກະພົດ ແລະ ບວກກັບ verb to do ບວກກັບ subject ຫຼື ຕົວປະທານ ບວກກັບ verb ຊ່ອງທີໜຶ່ງ. ສຳລັບຕົວຢ່າງໂຕທີໜຶ່ງ for example, which cake do you like? ຈະມັກເຄ້ກອັນໃດ? I like this cake. ຂ້ອຍມັກເຄ້ກນີ້. ສອງ which water do you like? ເຈົ້າມັກນ້ຳອັນໃດ? ປະເພດໃດ ຕົວໃດເນາະ? ຂ້ອຍມັກນ້ຳຊາ I like tea. ສາມ which sport do you like? ເຈົ້າມັກກິລາປະເພດໃດ ອັນໃດ? I like football. ຂ້ອຍມັກກິລາບານເຕະ. Four ສຳລັບຟອມທີສອງ which ບວກກັບ noun ບວກກັບ main verb ຫຼື which ບວກ noun ນັບໄດ້ ແລະ ບໍ່ໄດ້ເອກະພົດ ບວກກັບ verb ແທ້. ຕົວຢ່າງໂຕທີໜຶ່ງ which student fail the exam? ນັກຮຽນຄົນໃດເສັງຕົກ? Which student fail the exam? ສອງ which box fall on the floor? ກ່ອງອັນໃດທີ່ຕົກພື້ນ? It's a blue box. ກ່ອງສີຟ້າ. Number three, which car can I drive? ລົດໃດ ຫຼື ລົດຄັນໃດທີ່ຂ້ອຍສາມາດຂັບໄດ້? ຟອມທີສາມ which ບວກກັບ verb to be ບວກກັບ noun ຫຼື which ບວກກັບ verb to be ບວກ noun ທີ່ນັບໄດ້ ແລະ ນັບບໍ່ໄດ້ ເປັນຄຳນາມທີ່ນັບໄດ້ ແລະ ນັບບໍ່ໄດ້. ນັບບໍ່ໄດ້ກໍຈະເປັນຈຳພວກນ້ຳ ປະມານນີ້ເນາະ. ນັບບໍ່ໄດ້ຈະມີຈັກຍົດ? ອັນນີ້ຕົວຢ່າງໂຕທີໜຶ່ງ ສຳລັບຟອມທີສາມ which is your book? ປຶ້ມຂອງເຈົ້າແມ່ນອັນໃດ? My book is green. ແມ່ນສີຂຽວ. ສອງ which is his motorbike? ອັນໃດແມ່ນລົດຂອງລາວ? It's that motorbike. ອັນນັ້ນ. ສາມ which is her shoes? ອັນໃດແມ່ນເກີບຂອງລາວ? It's brown. ແມ່ນສີນ້ຳຕານ. ໂອເຄ ສຳລັບວິດີໂອນີ້ກໍຈະຈົບພຽງສ່ຳນີ້ເນາະ. Thank you for watching my video. ຖ້າມັກວິດີໂອ ຫຼື ມັກຊ່ອງຂອງຂ້ອຍ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ຢ່າລືມກົດກະດິ່ງນຳເດີ້. ສຳລັບວິດີໂອນີ້ ຂໍຂອບໃຈ.